ສະບາຍດີທຸກຄົນ, ນີ້ແມ່ນວິດີໂອແນະນຳວິທີການນຳໃຊ້ລະບົບຂາຍສິນຄ້າຂອງ Unitel ເທິງມືຖື. ຂັ້ນຕອນທີໜຶ່ງແມ່ນເຮົາເຂົ້າ MBCCS ລາວ. ສຳລັບວິດີໂອນີ້ແມ່ນເຮົາຊິເຂົ້າໄປແນະນຳວິທີການຮັບສິນຄ້າຈາກພະນັກງານ, ກໍຄືສູນການຕະຫຼາດຮັບສິນຄ້າຈາກພະນັກງານຂາຍ. ຕົວນີ້ແມ່ນເຮົາເຂົ້າ user ຂອງຫົວໜ້າສູນການຕະຫຼາດເນາະ, ເຮົາຊິເຂົ້າຂອງຫົວໜ້າສູນການຕະຫຼາດປະເພດສອງ. ສຳລັບຕົວນີ້ກໍຈະມີສາມຂັ້ນຕອນຄືກັນເນາະ. ຫຼັງຈາກທີ່ເຮົາເຂົ້າມາແລ້ວ ເຮົາເຫັນໜ້າຕ່າງນີ້ ເຮົາເຂົ້າຄຸ້ມຄອງສາງ, ເຂົ້າໄປພະນັກງານ ແລ້ວເຂົ້າໄປຮັບເຂົ້າສາງຈາກພະນັກງານ. ຈະມີສາມຂັ້ນຕອນ ຄືຫົວໜ້າສູນຈະເປັນຜູ້ກຣີດ import stock comment ແລ້ວກໍພະນັກງານສາງຢູ່ສູນການຕະຫຼາດຈະເປັນຜູ້ກຣີດ import stock note ແລະ import stock. ເຮົາຈະເຂົ້າໄປຂັ້ນຕອນທີໜຶ່ງ ກຣີດ import stock comment ເຂົ້າໄປຄົ້ນຫາ. ຖ້າວ່າເວລາທີ່ວ່າພະນັກງານຂາຍສົ່ງສິນຄ້າຄືນໃຫ້ສູນການຕະຫຼາດເນາະ, ເວລາເຮົາເຂົ້າໄປຄົ້ນຫາຈະເຫັນອອກມາແບບນີ້. ເຮົາຈະເຂົ້າໄປກຣີດ import order ແລ້ວກໍເບິ່ງ serial ເນາະ, ເບິ່ງ serial ວ່າ serial ຊິມທີ່ວ່າ ຫຼືວ່າ serial ສິນຄ້າທີ່ວ່າພະນັກງານສົ່ງຂຶ້ນມາຖືກກັບຕົວຈິງບໍ່. ຖ້າຖືກຕົວຈິງແລ້ວ ຫົວໜ້າສູນສ້າງຄຳສັ່ງ. ຖືວ່າຫົວໜ້າສູນສ້າງຄຳສັ່ງສຳເລັດເນາະ. ຂັ້ນຕອນຕໍ່ໄປແມ່ນພະນັກງານສາງຢູ່ໃນສູນການຕະຫຼາດເປັນຜູ້ກຣີດ import stock note ຄົ້ນຫາເນາະ ແລ້ວຈະອອກມາເປັນແບບນີ້. ເຮົາຈະເຫັນໜ້າຈໍເປັນແບບນີ້, ເຮົາເຂົ້າໄປກຣີດ import note ແລ້ວກໍເບິ່ງ serial ຄືກັນ ວ່າ serial ຖືກກັບສິນຄ້າຕົວຈິງບໍ່. ຖ້າວ່າ serial ຖືກກັບສິນຄ້າຕົວຈິງ ເຮົາກໍເຂົ້າໄປສ້າງໃບບິນ ແລ້ວກໍເຂົ້າໄປສ້າງໃບບິນ. ສະແດງວ່າສຳເລັດຂັ້ນຕອນທີສອງ. ບັດນີ້ຂັ້ນຕອນທີສາມແມ່ນພະນັກງານສາງຢູ່ສູນການຕະຫຼາດຮັບສິນຄ້າເຂົ້າສາງ, ຮັບສິນຄ້າຈາກພະນັກງານຂາຍຕົວນີ້ ເຂົ້າໄປ import stock ແລ້ວເຂົ້າໄປຄົ້ນຫາ. ຫຼັງຈາກທີ່ວ່າຫົວໜ້າສູນເນາະ ອອກຄຳສັ່ງ ແລ້ວກະເຮົາເຂົ້າໄປກຣີດ note ແລ້ວຈະອອກມາເປັນແບບນີ້. ເຂົ້າໄປ import ເບິ່ງ serial ຖ້າວ່າ serial ຖືກກັບຕົວຈິງເລີຍ ເຮົາຈະກົດປິດ. ຫຼັງຈາກນັ້ນກະກົດເຂົ້າໄປສາງຮັບເຂົ້າ, ກົດເຂົ້າໄປອີກສາງຮັບເຂົ້າ. ສະແດງວ່າສຳເລັດການຮັບສິນຄ້າຈາກພະນັກງານຂາຍເຂົ້າມາສາງສູນການຕະຫຼາດ. ນີ້ແມ່ນເປັນວິດີໂອສຳລັບແນະນຳການຮັບສິນຄ້າຈາກພະນັກງານຂາຍເຂົ້າມາສູ່ສາງຂອງສູນການຕະຫຼາດ. ຂອບໃຈທຸກຄົນທີ່ຕິດຕາມວິດີໂອ.